ພີ່ນ້ອງເອີຍເນາະ. ເອົາ ເປີດພາບມາກໍໄດ້ແຈ້ງຈ່າງປ່າງບາດນີ້ ປາດໂທ້ ສວຍງາມອີ່ຫຼີພີ່ນ້ອງເອີຍເນາະ. ພາບບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ຢູ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ບ້ານນ້ອງບອງ ບ້ານນ້ອງອຳພອນ ບ້ານນ້ອງກະເດີຍ ນ້ອງທິບພະຈັນ ພີ່ນ້ອງເອີຍເນາະ. ເບິ່ງພາບບັນຍາກາດ ແຖວພຸ້ນເຂົາຕາກກາຟົງກາເຟພີ່ນ້ອງເນາະ ອິວໆ ແລ້ວມາຕາກແດດ. ກໍດີໃຈນຳພໍ່ແມ່ພີ່ນ້ອງເພິ່ນພີ່ນ້ອງເນາະ ເພາະວ່າຄັນມັນແດດແລ້ວກໍເຂົາເຈົ້າຕາກກາຟົງກາເຟກໍດີໃຈພີ່ນ້ອງ ມັນແຫ້ງຫັ້ນນະ. ເອົາ ພີ່ນ້ອງເອີຍເນາະ ຫັນໜ້າຫັນຕາມາທາງນີ້ບາດນີ້ ປາໂທ້ ໃສ່ຊຸດດອກຊຸດແດງ ເສື້ອເບົາຕຽງທອງເພິ່ນ ພີ່ນ້ອງເອີຍເນາະ. ໃສ່ແບບໂບດ ບໍ່ໄດ້ຊັກເລີຍບໍ່ ບ່າວນົງ ພີ່ນ້ອງເອີຍເນາະ. ມີສອງໂຕພີ່ນ້ອງເນາະ ສອງໂຕ ໂຕສີແດງ ແລະ ສີຂາວໂຕໜຶ່ງ ພີ່ນ້ອງເອີຍເນາະ. ເປັນສາມໂຕ ເບົາຕຽງເພິ່ນໃຫ້ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ບ່າວນົງກະຊິໄປເຮັດນັ້ນແຫຼະ ຫ້ອງນອກຫ້ອງນ້ຳ ພີ່ນ້ອງເອີຍເນາະ. ສືບຕໍ່ພາລະກິດຫ້ອງນ້ຳນ້ອງກະເດີຍ ພີ່ນ້ອງເອີຍເນາະ. ກະເດີຍວ່າທາງເບົາຕູນເພິ່ນວ່າພາໄປກິນຊີ້ນດາດ ພີ່ນ້ອງເອີຍເນາະ. ບ່າວນົງກະກະເທີນເຂົ້າມາເດ້ ເຮັດຈັ່ງໃດ ມີແຕ່ວ່າຊິອອກໄປ ໃຫ້ພວກເພິ່ນອອກໄປກ່ອນ ເພາະວ່າໄປໃຫ້ແຕ່ຜູ້ແສຜູ້ສາວເພິ່ນໄປ. ໂດຍ ສະບາຍດີບ່າວຕູນ ໃຫ້ຜູ້ແສຜູ້ສາວເພິ່ນໄປ ພີ່ນ້ອງເອີຍເນາະ. ອ້າຍກໍຊິໄດ້ເຮັດວຽກຢູ່ນີ້ຖ້າ ໄປນຳບໍ່? ໃນໃຈກໍຢາກໄປຢູ່ດອກ ແຕ່ວ່າມັນວຽກເຮົາເດ້ນະ ເຮົາກໍເທີນ ອ້າຍກໍເທີນເຂົ້າມາເດ້ ເຮັດຈັ່ງໃດ ກໍໄປກໍໄກເຕີບເດ້ ແຕ່ໄປທ່າແຕງ ພີ່ນ້ອງເອີຍເນາະ. ໄປ ເຂົ້າໄປທ່າແຕງ ພີ່ນ້ອງເອີຍເນາະ. ນ້ອງກໍບາງເທື່ອບໍ່ໄດ້ເຮັດວຽກມື້ນີ້ ວຽກໃສ? ຫ້ອງນ້ຳ. ບໍ່ເປັນຫຍັງ ພາຜູ້ສາວໄປເປັນ ບໍ່ໄປ ພານ້ອງເພິ່ນໄປ ແລ້ວພາຜູ້ສາວໄປ ງາມ ວ່າໂຕ ເອົາ ຄືມາລີ ເອົາ ສະບາຍດີ ໂດຍ ສະບາຍດີ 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 FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ປ້າໂທ້ ໃສ່ຊຸດແນວນີ້ບໍ່ໄປ? ເອົາ ເກີບເດ້ ຄືບໍ່ໃສ່ເກີບດີໆ? ເກີບຜູ້ສາວເຂົາໄປຕະຫຼາດແນວນີ້ບໍ່? ແນວນີ້ ອ້າຍບ່າວ ບ່າວກໍຍັງໃສ່ເກີບແຕະເນາະ. ໂດຍ ແບບທຳມະດາ ທຳມະດານະ ບໍ່ຕ້ອງ ຫຼູຫຼາ ອະລັງການເນາະ ບໍ່ຕ້ອງຫຼໍ່ ບໍ່ຕ້ອງແບບ ເບົາໂກມາແລ້ວບໍ່? ກຳລັງມາ. ຖ້າເບົາໂກຫັ້ນແຫຼະພີ່ນ້ອງ ມາຮັບນ້ອງອຳພອນ. ໂດຍ ບ່າວນົງກໍຊິບໍ່ໄດ້ໄປນຳແຫຼະອ້າຍເດີ ໃຫ້ຜູ້ບ່າວຜູ້ສາວໄປຊະ. ແຕ່ວ່າຜູ້ໃຫຍ່ເພິ່ນກໍໃຫ້ໄປນຳກັນ. ແຕ່ທາງຜູ້ໃຫຍ່ເພິ່ນໃຫ້ໄປນຳກັນ ພີ່ນ້ອງເອີຍເນາະ. ແຕ່ວ່ານ້ອງນີ້ກໍຢາກໄປຢູ່ ແຕ່ວ່າວຽກອີກເດ້ຢູ່ຫັ້ນນະ. ມີແຕ່ວ່າຊິຈົ່ງໄວ້. ຈົ່ງຫຍັງ ກໍກິນໄປໂລດນະ ຊິເປັນ ສ່ຳໃດ ກິນໂລດ ບໍ່ເປັນຫຍັງດອກ ອ້າຍບໍ່ວ່າຫຍັງດອກ. ຂອບໃຈທາງພໍ່ບໍ່ ທາງແມ່ບໍ່? ພໍ່ ທາງພໍ່ ທາງພໍ່ເພິ່ນ ພີ່ນ້ອງເອີຍເນາະ ທີ່ໃຫ້ບ່າວນົງ ທີມງານແຫຼະ ໄປກິນຊີ້ນດອກຊີ້ນດາດ ພີ່ນ້ອງເອີຍເນາະ. ບ່າວນົງກໍຢາກພາວເຮັດນຳມັນແລ້ວ ພີ່ນ້ອງເອີຍເນາະ ເພາະວ່າ ຄືກັນນັ້ນແຫຼະ ຢາກເຮັດຫ້ອງນ້ຳໃຫ້ມັນແລ້ວ ແຕ່ວ່າເຮົາກໍໄດ້ຮັບປາກທາງ ແມ່ນ ແລ້ວເຮົາຮັບ ບັດບ່າວຕູນກໍຮັບແລ້ວແມ່ນບໍ່? ໂດຍ ກໍບໍ່ຕິເພິ່ນໄດ໋ ພີ່ນ້ອງເອີຍເນາະ ເພິ່ນກໍຢາກໃຫ້ເຮົາກິນນັ້ນແຫຼະ ກໍບໍ່ຕິເພິ່ນນະ. ໂດຍ ແຕ່ວ່າບ່າວນົງກໍກະເທີນມາເດ້ບາດນີ້. ໂດຍ ກໍບໍ່ໄດ້ເບິ່ງຄລິບຕອນເຊົ້າເດ້ ເຈົ້າລົງ ອ້າຍຮອດເຮືອນຈະແລະຈະລົງເນາະ. ກໍເລີຍບໍ່ທັນຊະບາດນີ້. ອ້າວ ວ່າມາຮອດເຮືອນວ່າບ່າວຕູນວ່າຊິໄປແຫຼະ ບໍ່ທັນແລ້ວ ພີ່ນ້ອງເອີຍເນາະ. ບ່າວນົງມາແລ້ວກໍເລີນມາແລ້ວ ເຂົ້າມາແລ້ວເຮັດເລີຍຊະໃຫ້ມັນແລ້ວ. ໂດຍ ມີແຕ່ມື້ອື່ນແຫຼະຊິ ຄັນວ່າມາບໍ່ທັນກໍຕິດປະຕູມື້ອື່ນ. ມື້ອື່ນຕິດ ມື້ນີ້ອ້າຍກໍກໍ່ກາງ ແລ້ວກໍ ໂອເຄ ເພີ່ມຕົວນັ້ນຊື່ໆແຫຼະ ເຮັດຜູ້ດຽວເດ້. ໂດຍ ກັບນ້ອງກະເດີຍ ກັບນ້ອງທິບພະຈັນຍັງຕິ? ຍັງຢູ່. ສອງນ້ອງນັ້ນຍັງຢູ່ ເພາະວ່າພໍ່ເພິ່ນກໍໂທມາພີ້ເນາະ. ພໍ່ຫ້າວລາວໂທມາຕອນເຊົ້າ ແລ້ວກໍໂອນເງິນມາໃຫ້ເດ້. ເພິ່ນໂອນແລ້ວບໍ່? ໂອນແລ້ວ ເພິ່ນໃຫ້ຊື້ຫຍັງແດ່? 200 ຮະ? ເພິ່ນໃຫ້ຊື້ຫຍັງ? ຊື້ສັງກະສີ ແລ້ວກໍໄມ້ນີ້ແຫຼະ ໄມ້ແປ້ນ. ລອງໄປຖາມຕອນແລງ ອາດຊິເຂົ້າໄປຖາມເຂົາ. ຖ້າຈະມາບໍ່ທັນ ຖາມຄົນໃນບ້ານນີ້ກໍໄດ້ ມີຢູ່ບໍ່ໄມ້ແປ້ນ ສາມສີ່ແຜ່ນ ບາງເທື່ອເຂົາບໍ່ມາສົ່ງຫັ້ນນະ. ເອີ ສາມແຜ່ນມີຢູ່ບໍ່ ຖາມນ້ອງບອງ? ໄມ້ແປ້ນ ມີບໍ່ ໄມ້ແປ້ນຈັກສາມແຜ່ນ? ໄມ້ແປ້ນປູບໍ່? ໂດຍ ໂດຍ ບໍ່ມີ. ຖາມເຂົາເທື່ອນີ້ແລ້ວເຂົາຊິຂາຍ ເວົ້າ ອາຍອັນແດະບໍ່ອາບ ດົມ ຊົງໂຕເກົ່າເລີຍເນາະ ເສື້ອໂຕເກົ່ານະ. ດົມ ດົມ ດົມຄືເກົ່າແລ້ວ ສີດແມ່ນບໍ່ນ້ອງບອງ? ສີດ ໂດຍ ສີດນ້ຳຫອມເນາະ. ນ້ອງອາບແລ້ວ. ເອີ ວ່າບໍ່ໄດ້ເວົ້າເນາະ ແຕ່ງໂຕງາມປານນີ້ບໍ່ອາບນ້ຳ ບໍ່ຈັກຊິວ່າເດ້. ມີແຕ່ລູກນ້ອງແຫຼະໄປ ຖ້າບໍ່ໂກມາກ່ອນຈັກໜ່ອຍ. ບໍ່ໂກມາ ກຳລັງມາ ເພິ່ນວ່າແບບມາແລ້ວ ເພິ່ນວ່າ. ຕອບມາວ່າມາແລ້ວ. ຈະໄດ້ຄືນນີ້ ຄືວ່າເດິກດື່ນເຖິງຄືນ? ຫື? ລູກຄ້າຫຼາຍ. ລູກຄ້າຫຼາຍ. ໂດຍ. ເອີ ໄປຢືດຜົມນີ້ບໍ່? ໂດຍ. ເອີ ດີແລ້ວ ບໍ່ຕູນໄປນຳເນາະ. ບໍ່ໄດ້ບອກໃຫ້ໄປນຳ ເພິ່ນບອກໃຫ້ໄປ. ແຕ່ວ່ານ້ອງເພິ່ນອາດຈະຮູ້ຢູ່ ເຮົາຄາວຽກ. ເອີ ບໍ່ຕິເພິ່ນແຫຼະ. ເອີ ເຮົາຄາວຽກ ແຕ່ວ່າ ໂດຍ ມັນຄ່ຳແລ້ວ ບໍ່ຕູນກໍໄປນຳພີ່ນ້ອງ. ໂດຍ ເພາະວ່າກໍເຫັນຢູ່ ປ້ານົງຖ້າຢູ່ນີ້ກໍດົນເຕີບເດ້ ຖ້ານ້ອງອຳພອນ. ເອີ ບັດນີ້ໂທຫານ້ອງບອງ ນ້ອງບອງບໍ່ໄດ້ຮັບ ເພິ່ນກໍໂທມານຳຫຼັງເດ້. ກໍໄດ້ນ້ອງມາແຕ່ເຮືອນນ້ອງເທບພະຈັນ ບໍ່ເຫັນໃນລົດນ້ອງເມືອເລີຍ ເມືອພໍດີກຳລັງຊິເຂົ້າເຮືອນ ນ້ອງເພິ່ນໂທມາ ຕຶ້ງໆໆໆ ກຳລັງຊິອວຍລົດນະ ບໍ່ໄດ້ຮັບ. ອ້າຍຢູ່ໃສ? ແວ່ມາຮັບນ້ອງແດ່. ຈັກໂມງ? ອວຍລົດໄປເລີຍ ປະມານ 7-8 ໂມງ. 8 ໂມງແຫຼະ ເຄີຍເຫັນ. ສ່ຳນັ້ນແຫຼະ. ຈະລົງຄລິບກະ 9 ໂມງເນາະ. 9 ໂມງ. 7-8 ໂມງນະ. 7-8. ເອີ ໄປແຕ່ເຊົ້າຈົນຄ່ຳເນາະ. ໂດຍ. ໄປເສີມ ໄປຕອນເຊົ້ານັ້ນ ຫາເລາະເບິ່ງເຄື່ອງ. ທີ່ຈິງນ້ອງບອງນີ້ ບໍ່ເສີມຄວາມງາມກໍໄດ້ ເສີມຈົນວ່າຊິມີຄົນມາມັກຫຼາຍ. ຫ່ວງ. ຄົນດຽວພໍວ່າ. ເອີ ຫ່ວງ ສ່ຳນີ້ກໍພໍແລ້ວແມ່ນບໍ່? ສ່ຳເກົ່າໂອເຄແລ້ວ. ແຕ່ໃນເມື່ອນ້ອງເສີມແທ້ກໍດີ ງາມຕື່ມ. ດີແຕ່ບໍ່ຢາກໃຫ້ເສີມບໍ່? ກໍດີຫັ້ນແຫຼະ ນ້ອງເສີມ ນ້ອງຫຍັງໄປຢືດຜົມ. ເດ້ ຄວາມມັກຂອງນ້ອງເພິ່ນເດ້. ຢືດຜົມຢືດຫຍັງເປັນຫຍັງ ອ້າຍຍັງໃຫ້ເດ້ ມີອ້າຍໄປຢືດແຕ່ບໍ່ໄປ. ເພິ່ນບໍ່ຢືດໄດ໋ ຍິນບໍ່? ມີລູກມີເຕົ້າແລ້ວ ລາວບໍ່ໄປ ລາວບໍ່ໄປຢືດ ຊິເປັນຫຍັງເນາະ? ໂດຍ. ຢືດຊ່າງກະມັນງາມ ຜົມຜູ້ຍິງຜູ້ຫຍ້າ ພີ່ນ້ອງເອີຍເນາະ. ເອີ ກິນເຂົ້າກິນນ້ຳບໍ່ທັນກິນດອກເນາະ ມີແຕ່ກຽມໄປພຸ້ນແມ່ນບໍ່? ອົດແທ້ອົດວ່າແລ້ວບາດ. ເອີ. ນີ້ແຮງໄດ້ຍິນເມື່ອກີ້ທ້ອງຮ້ອງ ຫິວແຮງແລ້ວ. ຫິວແລ້ວບໍ່? ໂດຍ. ບໍ່ຫິວໄດ໋ 1 ໂມງນີ້ 1 ໂມງແລ້ວ. ຕາເບົາໂກ້ຢູ່ນີ້ພີ່ນ້ອງເອີຍ. ພໍດີນ້ອງກິນເຂົ້າເຊົ້າກະບໍ່ອີ່ມປານໃດ ກິນໜ້ອຍໜຶ່ງ. ກິນໜ້ອຍໜຶ່ງ ວ່າດີໃຈຊິໄດ້ໄປພຸ້ນ. ໂດຍ. ນີ້ແຫຼະ ຖ້າເບົາໂກ້ມາແຫຼະພີ່ນ້ອງເອີຍ. ເພິ່ນກໍມາແຕ່ບ້ານກໍໄກເຕີບໄດ໋ ແຕ່ບ້ານດີເຈືອງພຸ້ນເນາະ. ຮອດນີ້ກໍປະມານ 20 ເດ້ 20 ປາຍຫຼັກຫັ້ນແຫຼະ ແຕ່ດີເຈືອງມານີ້. ມາຮັບນ້ອງອຳພອນເພິ່ນ ໄປສອງຄົນ ວ່າຊິໄປມອບເງິນໃຫ້ນ້ອງເພິ່ນນີ້ກໍມື້ອື່ນພຸ້ນແຫຼະ ອັນນັ້ນນະ. ຊິມອບມື້ ຖ້າວ່າມັນບໍ່ຄ່ຳຕອນແລງ ມັນຈະມາທັນ ກໍຊິມອບຕອນແລງໃຫ້ນ້ອງເພິ່ນ. ກໍໜ້າຈະທັນຢູ່. ບໍ່ດົນດອກ ກໍແລ້ວແຕ່ນ້ອງບອງກິນໄດ້ສ່ຳໃດ ໃຫ້ນ້ອງເພິ່ນກິນນະ ທ່ານັ່ງທ່ານອນ. ເອີ ກິນກໍສ່ຳກິນແຫຼະ ແຕ່ວ່າບາງທີນ້ອງຢາກໄປທ່ຽວບ່ອນຫັ້ນບ່ອນນີ້ ແລ້ວກໍພາໄປເລີຍກະເທີນ. ບອກແມ່ແລ້ວບໍ່? ພໍ່ແມ່ຕິ? ບອກແລ້ວ. ບອກແລ້ວບໍ່? ໂດຍ. ເອີ ຈັກໜ່ອຍບ່າວຕູນກໍຊິໄປບອກອີກ. ໄປບອກເດ້. ບໍ່ຢູ່. ມີໃຜຢູ່? ໂດຍ. ນ້ອງບວນນັ້ນເດ້? ມີແຕ່ເອື້ອຍ ເອື້ອຍກໍຮູ້ແລ້ວ. ຮູ້ກໍໄປຂໍມາແລ້ວເວີຍ. ມື້ວານນີ້ກໍໄດ້ບອກແລ້ວ ມື້ວານ. ພໍ່ແມ່ບໍ່? ໂດຍ. ແທ້ກໍບອກແຫຼະ ບາງທີກິນຊີ້ນດາດແລ້ວກໍຢາກ ບາງທີຢາກເຂົ້າໜອງເປັດເດ້ ໄປເບິ່ງເປັດເບິ່ງຫຍັງ ໄປຂີ່ເປັດດອກແດກດອກແດກ. ສວນສະໜຸກພີ່ນ້ອງເອີຍເນາະ. ເພາະວ່າມື້ພັກຜ່ອນຊະ ຈັກບໍ່? ໂດຍ. ບໍ່ມາກໍໄດ້ ເຮັດວຽກຕອນແລງ ໄປພານ້ອງໄປຫຼິ້ນເລີຍຊະ ຫຼິ້ນທ່ຽວສວນເປັດນັ້ນແຫຼະ ໄປເປີດຫູເປີດຕາສວນເປັດ ກິນຕຳສົ້ມຕຳແຊວແລ້ວກໍ ແຕ່ບໍ່ມາຄ່ຳເດີເວີຍ. ປະມານ 3 ໂມງ 4 ໂມງມາ. ມາແຈ້ງ ແຈ້ງ ມາແຈ້ງ. ຢ່າເຮັດແນວນັ້ນ ມາແຈ້ງ. ຍັງຖ້າບ່າວໂກ້ຢູ່. ດົນເດ້ໄອ້ໂກ້ນີ້. ຍັງທ້ອງຫິວເນາະ. ຫິວແຮງເນາະ. ຊິແມ່ນເພິ່ນກຳລັງອອກມາບໍ່? ເຂົາກິນຊີ້ນປິ່ນນັ້ນເດ້ ປິ່ນງົວເດ້. ເຂົາເປີດໃໝ່. ຫຶ? ຢ້ານໄດ້ບໍ່? ເຈັບແຂ້ວນະ ກິນປິ່ນງົວ ຊີ້ນງົວນ້ອງຢາກຖືກເລີຍ. ເປັນປາດົງ. ເຈັບແຂ້ວ. ປາດົງນະ. ມັນເອີ້ນວ່າຫຍັງວະ? ໂອ້ ແທງເຂົ້າແຂ້ວ. ແມ່ນໆໆ ມັນເຂົ້າ. ຕອນນັ້ນບໍ່ແມ່ນປາດົງດອກ ຕອນນັ້ນແຂ້ວຫ່າງ ແຂ້ວຫ່າງ ພີ່ນ້ອງເອີຍ ມັນເຂົ້າໄປແລ້ວກະມັນຊິເຈັບ. ແຕ່ມັນແດດມື້ນີ້ເນາະ ກະດີຢູ່ເຈົ້າແຫຼະ ມື້ນີ້ມັນແດດ ໄປຈັ່ງບໍ່ປຽກ ແມ່ນບໍ່? ໂດຍ. ໄປກິນຊີ້ນດາດ ພີ່ນ້ອງ ທາງຝັ່ງໄທເອີ້ນວ່າຊີ້ນຫຍັງ? ໝູກະທະ. ໝູກະທະ. ໝູກະທະບໍ່? ໂດຍ. ນີ້ຊິໄປກິນໝູກະທະບໍ່ນີ້? ແມ່ນ ຊິໄປກິນ ກໍແລ້ວແຕ່ນ້ອງເພິ່ນມັກ ຈັກໜ້ອຍກໍຊິຖາມອີກວ່າມັກດາດ ຫຼື ບຸບເຟບໍ່? ຈະມັກບຸບເຟບໍ່ ຫຼືມັກດາດ? ຄືກັນ ບຸບເຟດາດ ບໍ່ແມ່ນ? ແມ່ນ ຄືກັນ ຄືກັນນັ້ນແຫຼະ. ຄືກັນ ແຕ່ມັນເປັນຊຸດເດ້. ແມ່ນ ຈະດາດມັນກໍຈະເປັນຊຸດ. ຈະບອກແບບບຸບເຟແບບດາດຄືກັນ ແຕ່ວ່າເຮົາກໍແບບບຸບເຟກິນສ່ຳຊິກິນນະ ມັນມີໝົດຢູ່ຫັ້ນໃຊ່ບໍ່? ແມ່ນ ມີຄົບເລີຍ. ເຄີຍເຂົ້າໄປບໍ່? ຮະ? ບໍ່ ກຸ້ງໃຫຍ່ສ່ຳນີ້. ບໍ່ມີດອກ ມີຢູ່ລາວ. ມີ ກຸ້ງ ໃຫຍ່ ຢູ່ນີ້ໄດ້ມີບໍ່? ໂດຍ ມີ ຍັງເຕັ້ນຢູ່ ດຽວໆ ກຸ້ງ ປູທະເລ ປູໃຫຍ່ສ່ຳນີ້ ແຂນມັນສ່ຳນີ້. ແຕ່ເຂົາ ໂຕນັ້ນມັນບໍ່ໄດ້ນັ້ນໃດ ບໍ່ແມ່ນຫຍັງ ບຸບເຟເດ້ຕອນນັ້ນ. ບຸບເຟ ແຕ່ຕ້ອງໄດ້ຊື້ເປັນໂຕ. ນ້ອງເຄີຍໄປກິນ ບໍ່? ໂດຍ ນ້ອງເຄີຍໄປກິນເທື່ອໜຶ່ງ. ຢູ່ໃສ? ຢູ່ຮ້ານໂຕບາເມືອງຈັນ. ຮ້ານໂຕບາຊິມີຢູ່. ແຂນມັນພີ້ ຄວາມຍາວເດ້. ກຸ້ງບໍ່? ກະປູ. ກະປູ ກະປູນີ້ປີ້ງເອົາ. ພານ້ອງບອງໄປກິນຢູ່ຫັ້ນ ຍາກຫຍັງ? ເຄີຍກິນບໍ່? ປູຍັກ. ບໍ່. ປູຍັກ ແຕ່ວ່າຊີ້ນເນື້ອມັນບໍ່ຫຼາຍ ມີແຕ່ກະດູກ. ແມ່ນ ປູກໍແນວນັ້ນ ກຸ້ງກໍແນວນັ້ນ ໂຕຫົວມັນໃຫຍ່ ກຸ້ງນີ້ ໂຕສັ້ນ ໂຕສັ້ນນ້ອຍໆ ຊີ້ນມັນນ້ອຍໆ ບັດເວລາແກະອອກ ເຫຼືອສ່ຳນີ້ ຍືດຄືກັນ ແຕ່ວ່າຫົວມັນພຸ້ນ ໃຫຍ່ເລີຍຫົວມັນ. ເປືອກຫຼາຍເນາະ. ມັນມາແຕ່ພຸ້ນເດ້ ມັນໄກ ມັນຈ່ອຍ. ເຫຼືອເຊື່ອ ເຫຼືອເຊື່ອ ມາໄກ ມັນຈ່ອຍ. ເຂົ້າໄປກິນເບິ່ງ ລອງເບິ່ງລົດຊາດ ພີ່ນ້ອງເອີຍເນາະ. ແຕ່ວ່າອ້າຍນີ້ຊິບໍ່ໄດ້ເຂົ້າໄປ ມີແຕ່ມາແລ້ວບໍ່? ຍັງ. ດຽວຈັ່ງຊັ້ນແຫຼະ ອາດຊິເຂົ້າໄປກ່ອນເດີ. ໂດຍ ໂດຍ ໂດຍ. ເຂົ້າໄປເຮືອນນ້ອງກະເລີຍກ່ອນ ໃຫ້ເພິ່ນປະສອບປະສົມປູນຖ້າ ກ່ອນ ໂດຍ. ມີແຕ່ບ່າວໂກ້ມາ ເພິ່ນຈະກໍໄປເລີຍ. ໂດຍ ປະກອບປະຕູກະມື້ອື່ນສອງຄົນ. ໂດຍ ໂດຍ ແມ່ນ ມື້ອື່ນພຸ້ນແຫຼະ ພີ່ນ້ອງເອີຍເນາະ. ມື້ອື່ນຊິປະກອບແລ້ວກໍຊິໄປຊື້ໄມ້ແປ້ນຫັ້ນມາກ່ອນ ກັບໄມ້ເສັ້ນ. ມາເລີຍ. ເພາະແຕ່ວ່າສັງກະສີນີ້ ເຮົາໄດ້ ຫຼືສັງກະສີອ້າຍແທກຕອນນີ້ເລີຍກໍໄດ້. ແທກແລ້ວ 4 ແມັດ. 4 ແມັດບໍ່? ຈັກແຜ່ນ? ສີ່ແຜ່ນ. ສີ່ແຜ່ນ. ພໍດີ. ກໍເລີຍວ່າຊິມີລົດບໍ່? ສີ່ແຜ່ນ. ແບກບໍ່? ໜັກເດ້ສັງກະສີ. ໂອ້ ໜັກເດ້ ໂລຊິງ. ເພິ່ນບໍ່ມາສົ່ງດອກ ສ່ຳນັ້ນໜ້ອຍໜຶ່ງ. ແຕ່ລົດອ້າຍກະມົວໄປເກັບກາເຟເດ້ ລົດວີໂກ້ຊັ້ນ. ໂດຍ ລົດເຮືອນນ້ອງກາເຟ ສະເພາະດອກຕິດມື້ນັ້ນ. ວີໂກ້ເຈົ້າກາເຟ. ໂດຍ. ປຸກອີ່ຫຼີ. ສະເພາະຕິດມື້ນັ້ນບໍ່ໄດ້ ແທ້ໆ. ບໍ່ໄດ້ກໍພໍແລ້ວເດ້ ນ້ອງບອກເລີຍ ລົດມີແຕ່ເພໝົດ ລົດວີໂກ້ ລຸຍປ່າຜ່າດົງແຮງ ວີໂກ້ເຂົາຍາວ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບ່າວນົງກະ ໝູ່ກໍເອົາໄປເກັບກາເຟ ແລ້ວກໍຄັນໜຶ່ງລົດນ້ອງກໍເພິ່ນໄປກ່ຽວເຂົ້າອີກ ມີແຕ່ໃສບາດນີ້ ຢືມລົດນ້ອງບອງ. ວີໂກ້ມີບໍ່? ໂກ້ເຂົາຍາວຢູ່. ບໍ່ມີ. ບໍ່ມີ. ໂດຍ ລົດຖີບກໍບໍ່ມີ. ລໍ້ນີ້ມີບໍ່ ລໍ້? ອະ? ລໍ້ຍູ້. ລໍ້ຍູ້ມີບໍ່? ໃສ່ລໍ້ເລີຍ. ບໍ່ມີ. ຄັນມີມັດໃສ່ລໍ້ເນາະ. ນ້ອງນີ້ແບບບໍ່ມີຫຍັງເລີຍ. ຂອງພີ່ອ້າຍມີຢູ່ລົດສາມລໍ້ ດຽວຊິລອງຖາມເບິ່ງ. ສາມລໍ້ ຂັບເປັນບໍ່? ເປັນ ສາມລໍ້. ພາອ້າຍຕົກຮ່ອງໄດ໋. ຂີ່ສາມລໍ້ຊິເອົານ້ອງບອງໄປນຳ. ສາວຢ່າພາຜູ້ສາວຕົກຮ່ອງ. ຕົກແຕ່ວ່າເນາະ. ເຫັນບໍ່ເພງອີຫຍັງເພງນັ້ນເນາະ. ທຸກກໍທຸກນຳກັນເນາະ ຍາກກໍຍາກນຳກັນ. ໄປກໍໄດ້. ໄປບໍ່? ກ້າບໍ່? ກ້າຊິຂີ່ສາມລໍ້ນຳອ້າຍບໍ່? ຄາວຽກຕິມື້ອື່ນ? ເປັນຫຍັງ? ບໍ່ຄາບໍ່? ກາເຟສຸກຕິ ກາເຟເຈົ້າ. ບໍ່ຮູ້ເດ້. ຄັນບໍ່ຄາກໍໄປກັບເບົາຕູນໄດ້ ໄປຕອນເຊົ້າ. ແມ່ນ. ໄປຊື້ແຕ່ສັງກະສີຫັ້ນເດ້ 4 ແມັດ. ຊື້ສັງກະສີແລ້ວກໍມາ ຊິລົງມາຮັບເອົາ. ອັນວ່າສາມລໍ້ໄດ້ບໍ່? ມີບໍ່? ມີສາມລໍ້ 4 ແມັດໃສ່ໄດ້ຢູ່ດອກ. ບໍ່ຮູ້ວ່າອ້າຍເຂີຍ ຫຼືວ່າພີ່ອ້າຍຫັ້ນລະ ລາວປະກອບແລ້ວຫຼືຍັງ ແຕ່ວ່າມື້ແລງຊິລົງໄປບອກລາວປະກອບ. ຄັນບໍ່ໄດ້ສາມລໍ້ກໍ ສາມລໍ້ໄດ້ນະ ສາມລໍ້ 4 ແມັດຊື່ໆ. 4 ແມັດ 4 ແມັດນີ້ແຫຼະ. ໄດ້ສາມລໍ້. ເພາະວ່ານີ້ 2 ແມັດ 5 ເນາະ. ເຮົາກໍເຫຼືອມອອກໄປປະມານ 10 ພີ່ນ້ອງ. ສີ່ແຜ່ນ ສີ່ແຜ່ນນະ 4 ແມັດ ສີ່ແຜ່ນ 4 ແມັດເນາະ. ໄດ້ຢູ່ ສາມລໍ້ກໍໄດ້. ເພາະວ່າ 3 ແມັດທີ່ເຮົາເຮັດນີ້ 3 ແມັດ ແຕ່ເບື້ອງໜຶ່ງອອກ 50 50 ອອກ 50 ກໍພໍແລ້ວ ໄລຍະ. ບາງເທື່ອກໍຄັນໄປສາມລໍ້ກໍໄດ້ໃສ່ປູນມານຳເລີຍ. ປູນຊອມໜຶ່ງ. ວ່າຊິຂຶ້ນໄດ້ບໍ່ຂ້ອຍນະ? ບໍ່ໄດ້ດອກ ບໍ່ໄດ້ດອກ. ອາດຈະໄດ້. ຢູ່ນີ້ບໍ່ມີບໍ່ປູນ? ບໍ່ມີ. ນ້ອງບອງ ຢູ່ນີ້ບໍ່ມີປູນ. ມີບໍ່? ມີບໍ່? ຮ້ານເປົ່າອັນເດີ ມີ. ຄື ນີ້ ຄືວັນສີໄປຊື້ມາຄືບໍ່ມີ? ມີ ແຕ່ວ່າຢູ່ນີ້ແພງແດ່. ເທົ່າໃດ? ແພງ ເພີ່ມເງິນມັນກໍ 10 ພັນ 90 ພັນ. ກໍຢ່າ ໄດ້ຢູ່ສ່ຳນັ້ນ. ເຮົາໃສ່ນ້ຳມັນລົດກໍ 10 ກວ່າ 10 ພັນມາເດ້. ໄດ້ຢູ່. ມັນໄດ້ຊື້ຢູ່ນີ້ເນາະ. ແລະ ຖ້າວ່າເຮົາຊື້ຢູ່ທາງໄກກໍຕື່ມນ້ຳມັນ. ແມ່ນແລ້ວ ຕື່ມນ້ຳມັນໄປ. ໄປຊື້ຢູ່ນີ້ເອົາກໍໄດ້. ມີແຕ່ສັງກະສີກັບເຫຼັກຕະປູ. ມັນກໍເທົ່ານັ້ນແຫຼະ ຊິມີຫຍັງ ເຫຼັກກະ ເຫຼັກຕະປູຢູ່ເບາະລົດນ້ອງກໍມີ. ເຫຼັກເດ້ ມີບໍ່ ເຫຼັກນ້ອງບອງ? ເຫຼັກ ຍັງບໍ່ ເຫຼັກ ຍັງ. ນ້ອງຊິໃສ່ບໍ່? ບໍ່ເປັນຫຍັງ. ຊື້ແທນ ຊື້ແທນໃຫ້ນ້ອງ ເພາະເຮົາ ອ້າຍຊິກໍ່ແລ້ວກໍສອດເຂົ້າເລີຍໄວ້ນີ້. ເອົາຕົວນີ້ເລີຍເນາະ. ຕົວມັນຫັກແລ້ວມີບໍ່? ຕົວເພິ່ນຕັດໄວ້ແລ້ວມີແລ້ວບໍ່ ເສັ້ນໜຶ່ງ. ບໍ່ຮູ້ເດ້ ຢູ່ອັນນັ້ນ ຢູ່ ເຮົາຊິຊື້ແທນໃຫ້ ອັນໃບກໍຊື້ເລີຍຢູ່ພຸ້ນ. ໄປເບິ່ງ ໄປເບິ່ງ ເບິ່ງ ຍັງ ຄັນບໍ່ຍັງກໍຊິຊື້ແທນໃຫ້ ເພາະວ່າຊິຕໍ່ເລີຍມື້ນີ້ ແຕ່ຄືເກົ່າແລ້ວບໍ່ໄດ້ຕັດເນາະ. ໂດຍ. ບໍ່ມີອັນນັ້ນ. ບໍ່ແມ່ນເລີຍ. ຫິວເຂົ້າເດ້ພີ່ນ້ອງເອີຍ ຫິວເຂົ້າຫິວນ້ຳເດ້ ເບົາໂກກບໍ່ມາ. ສະບາຍດີພໍ່. ໂດຍ ເດ້ ສະບາຍດີ. ໂອ້ ໂດຍ ໄດ້ບໍ່? ຫັ້ນໄມ້ເປັດຍັງເຫຼືອ ໃສ່ໄດ້ບໍ່? ໃສ່ ສ່ຳນັ້ນຊື່ນະ ບ້ານນັ້ນຊື່. ໂອ້ ໄດ້ຢູ່ດອກ ແຕ່ວ່າຊິຕັດຕິເວີຍ. ມີຢູ່ບໍ່ໝື່ນເນາະ? ບໍ່ມີ ນ້ອງກໍເລີຍ. ເຫຼັກເລື່ອຍກໍມີ. ມີບໍ່? ເອົາເຫຼັກເລື່ອຍຕັດກໍໄດ້. ໄປຊື້ເນາະ ອອກໄປຊື້ຈັກໜ່ອຍ. ເອົາເລີຍບໍ່ນີ້? ເອົາເສັ້ນໜຶ່ງ ເສັ້ນໜຶ່ງກໍພໍແຫຼະ. ມື້ອື່ນເຈົ້າກໍຊື້ໃຫ້ນ້ອງເລີຍ ເຂົ້າໄປ. ບໍ່ເປັນຫຍັງ ເມັດໜຶ່ງ. ຮະ? ບໍ່ເປັນຫຍັງ. ໃຫ້ຊື່ ໂດຍ. ໃຫ້ນ້ອງກໍເລີຍຊື່ ໂດຍ. ໂອ້ ມີນ້ຳໃຈ. ສະໝໍຄັກແທ້ ສົມວ່າເປັນແຜ່ນສາຍບຸນອີ່ຫຼີໄດ໋ນີ້. ແຜ່ນສາຍບຸນຕ້ອງມີນ້ຳໃຈ. ຊ່ວຍເຫຼືອໃຈນັ້ນແຫຼະແມ່ນບໍ່? ມັນຕ້ອງໃຈເດ້ ເປັນເມຍສາຍບຸນ ຍິນບໍ່ນ້ອງບອງ? ໃຫ້ໄດ້ທຸກຢ່າງເລີຍ ແຕ່ວ່າໃຫ້ກະແມ່ນຢູ່ ມັນບໍ່ເດືອດຮ້ອນເຮົາ ເອົາໃຫ້ໄດ້ ພໍແລ້ວສ່ຳນີ້ ວາງໄດ້ເຖິງຫົວນ້ອງເລີຍ ຊິຄອງໄປໃສອີກ ມັນຊິເປື້ອນເສື້ອນ້ອງ. ມັດ ມັດ ຢ້ານເດັກນ້ອຍຊິຫຼິ້ນ. ມັດອັນນີ້ບໍ່? ໂດຍ. ໂດຍ. ເຈົ້າຕ້ອງໄດ້ມັດເດ້ ເຈົ້າໄດ້ໄປຂາຍເອົາແຫຼະ ເຫຼັກແຮງແພງເນາະ. ຂາຍ. ເຂົາເຈາະນ້ຳບໍ່ຫັ້ນຫວາ? ໂດຍ. ຢູ່ຫັ້ນເດ້. ເຈາະນ້ຳ. ຢູ່ລຸ່ມ. ບ້ານນີ້ເຂົາເຈາະເບິດຄອບຄົວພຸ້ນຈ້ະ. ບໍ່ໃສ່ແລ້ວນ້ຳປະປາເນາະ. ໂດຍ. ບໍ່ໃສ່ແລ້ວນ້ຳປາ. ເວົ້າອີ່ຫຼີ ນ້ຳປະປາມັນເປື້ອນ. ເປື້ອນ. ເວົ້າໄດ້ເຕັມປາກເລີຍ. ມັນອັ່ງ ມັນເປື້ອນ ມັນອັ່ງໄວ້ຢູ່ເທິງ. ເປື້ອນ ເປື້ອນ. ເຮັດຈັ່ງໃດເດ້ບາດນີ້ ຊິຕັດນີ້ເດ້ ມີເລື່ອຍເຫຼັກບໍ່? ບໍ່ມີ ຄືຕັດມື້ນັ້ນກໍບໍ່ຮູ້ຂອງຜູ້ໃດ ຂອງພີ່ນ້ອງນີ້ແຫຼະ ພໍດີເຮັດຫ້ອງນ້ຳ. ເມີນບໍ່? ເມີນອ້າຍກໍມີຢູ່ເຮືອນ ແຕ່ວ່າບໍ່ໄດ້ເອົາມາຕິ ພີ່ນ້ອງເອີຍ. ເຮືອນສາລີກໍເຫຼືອເນາະ ອັນນີ້. ມີຢູ່ເຫຼືອ. ນີ້ບໍ່ ເຫຼັກນີ້ ເຮືອນສາລີກໍເຫຼືອ. ນັ້ນແຫຼະ. ເຫຼັກເຫຼືອໝົດນະ. ແນວໂຕນີ້ເທເດ້ພີ່ນ້ອງ ນ້ອງບອງຊິເທເນາະ. ໂດຍ. ບ່າວນົງເຮັດເຮືອນນ້ອງ ຫ້ອງນ້ຳນ້ອງກະເລີຍຊິບໍ່ໄດ້ເທ ແມ່ນບໍ່? ເຮົາເຮັດ ແລ້ວກໍບໍ່ໄດ້ເຮັດອີກ ໄມ້ໂຕນີ້ຂຶ້ນມາແລ້ວນີ້ ແມ່ນບໍ່? ເຮັດບໍ່? ບໍ່ມີ. ບໍ່ເຮັດເນາະ. ໄມ້ຄືອັນນີ້ບໍ່ມີ. ເຮົາບໍ່ເຮັດເລີຍ ເຮົາແບບປະຢັດໂລດນະ ບໍ່ຕ້ອງເຮັດແບບນີ້ ນີ້ບໍ່ໄດ້ປະຢັດເດ້ ມັນຫຼາຍເດ້ເນາະ. ເຮົາເຮັດແຕ່ ມີແຕ່ໄມ້ຂາວເລີຍ ແລ້ວຈົບ ພີ່ນ້ອງເອີຍ. ມັນຈ້ຳຝາແລ້ວເດ້. ຈ້ຳຝາເລີຍ ເຮົາເຮັດ. ແມ່ນ ມັນຈ້ຳຝາແລ້ວ ບໍ່ເຮັດກໍໄດ້. ເຮົາກໍ ຄືນ້ອງນີ້ກໍຕ້ອງໄດ້ເຮັດແຫຼະ ເພາະວ່າມັນຫຍັບນີ້ ໃຊ້ສະດວກສະບາຍ ສະບາຍແລ້ວ. ບັດນີ້ມີແຕ່ເທພື້ນບັດນີ້ເດີ ມັນຂີ້ເປັດຂີ້ໄກ່ຫຼາຍແທ້ເວີຍ. ເທພື້ນ ລ້ຽງເປັດ ຈັ່ງໃດນະ? ເທພື້ນ. ເທພື້ນກໍຢ້ານເປັດໄກ່ມາຂີ້ອີກ. ເທສ່ຳນີ້ພໍລະ 30 ອີ່ຫຼີບໍ່ນີ້ ອັນເປັດໄກ່ຂອງລູກນີ້ລະ. ໂອ້ ຄືເກົ່າແລ້ວເນາະ ເບິ່ງຕິນີ້. ຊື້ຕານາງ ອ້ອມ. ຊື້ຕານາງອ້ອມນີ້. ບໍ່ ເອົາປານນັ້ນເນາະ ບໍ່ງາມອີກ. ໂດຍ. ໂອ້ຍ ບໍ່ເທກໍໄດ້ນະ ແນວນີ້ກໍໄດ້ແຫຼະ ບ້ານນອກຄອກນາເຮົາເນາະ. ຄັນວ່າເຈົ້າຊິກໍ່ແມ່ນນ້ອງບອງ ກໍ່ຫ້ອງເປັນຫ້ອງຫັ້ນເນາະ. ກໍແລ້ວແຕ່ວ່າຖ້າມີງົບ. ຄັນເຮົາກໍ່ເນາະ ຄັນກໍ່ຫ້ອງນີ້ໄດ້ເດ້ນີ້ ຫ້ອງໜຶ່ງສອງຫ້ອງ ອັນຊິກໍ່ ກໍ່ສອງຫ້ອງໄດ້ ຫ້ອງໂຕນີ້ເນາະ ເຮັດໄດ້ສອງຫ້ອງໂຕນັ້ນ. ໂຕນີ້ນີ້ເອົາໄວ້ລົດໃຫຍ່. ແມ່ບໍ່ຕູນ ດຽວບໍ່ຕູນມາຢ້ຽມມາຢາມ. ແລ້ວນີ້ກໍ ກໍຍາວ. ນ້ອງບອງກໍລົງມາ. ໂອ້ ນີ້ກໍຂາຍາວເນາະ. ແມ່ນ ກໍຂາຍາວ. ຕິດບໍ່ໄດ້ມື້ນັ້ນນະ. ຕິດບໍ່ໄດ້ມື້ນັ້ນ. ໄປ ມີແຕ່ນັ້ນແຫຼະ. ໂອເຄ ມີແຕ່ຈັ່ງຊັ້ນແຫຼະ ນ້ອງກໍຖ້າບໍ່ໂກມາ. ໂອເຄ ກໍຊິໄປເລີຍ. ໂອເຄ ໄປກ່ອນເດີແມ່ເດີ ນ້ອງບອງເດີ. ໂດຍ. ຄ່ອຍໄປຄ່ອຍມາເດ້. ໂດຍ. ເບິ່ງແຍງກັນເດີເວີຍ. ເບິ່ງໄດ້ເດ້ ເບິ່ງໄດ້. ໝົດສອງເຈົ້າແລ້ວ ເບິ່ງແຍງກັນແລ້ວ. ໂດຍ. ເບົາໂກເບົາຫຍັງຫັ້ນແຫຼະ ໄປພີ່ນ້ອງເອີຍເນາະ ໄປກິນໄປຢາກ ລົດລາງຂ້າງລາຍເດ້ ລາຍແຕ່ເພີນ ລາຍເບິ່ງແຕ່ຜູ້ສາວເນາະ. ເບິ່ງສາວບໍ່ໄດ້ແລ້ວ. ເປັນຈັ່ງໃດ? ເບິ່ງຜູ້ສາວບໍ່ໄດ້ແລ້ວ. ຫັ້ນແຫຼະ ບັດລາຍແຕ່ເບິ່ງຜູ້ສາວ ບັດນີ້ ຫ້ວຍ ຜູ້ສາວຕີທາງນີ້ ທຸຍອີກບໍ່ໄດ້ເດ້. ມາໃໝ່ ເຈົ້າຖ້າເບົາໂກຊິດົນເຕີບຢູ່ພຸ້ນຈ້ະ ນ້ອງບອງຕິຊິຕາຍເລີຍ ຫິວເຂົ້າ. ຢ້ານນະ. ຕ້ອງໄດ້ກິນເພື່ອນ ຕ້ອງໄດ້ກິນເຂົ້າເຊົ້າເລີຍ. ໄປກິນກ່ອນເປັນຫຍັງ? ແລ້ວເຮົາໄປຖ້າກ່ອນບໍ່ເນາະ. ເບິ່ງ. ເຈົ້າກໍອອກໄປກ່ອນ ອອກໄປກ່ອນ ເພາະມັນຈັ່ງໃດກໍໄປທາງດຽວຫັ້ນນະ. ຫຼືວ່ານ້ອງພອນບໍ່ ກໍຖ້ານ້ອງພອນໄດ້ອີ່ຕົ້ນເນາະ. ໄປຜູ້ດຽວເດ້ ອັນຕະຫຼາຍ. ໄປນຳກັນ. ໄປນຳກັນເດ້. ພອນບໍ່ໄປນຳກັນບໍ່? ກໍແມ່ນຫັ້ນແຫຼະ ຜູ້ຍິງຜູ້ຫຍ້າໃຜຊິໄປສອງຕໍ່ສອງ ມັນໄປເປັນຄູ່ກໍໄດ້ພີ່ນ້ອງເອີຍເນາະ. ຈັ່ງຊັ້ນເດີ. ໂດຍ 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 ໂດຍ. ໄປກ່ອນເດີບັດນີ້. ໂອ້ ຊິໄດ້ເຫຼັກແຕ່ໃສບັດນີ້ ໄປຊື້ກ່ອນຈັ່ງໃດ ອອກໃຫ້ນ້ອງເລີຍໄປຊື້ກ່ອນ. ໂອ້ຍ ພີ່ນ້ອງເອີຍ ໄປ ວ່ານ້ອງກະຊິໄປເຮັດຫ້ອງນ້ຳກ່ອນ ອັບເດດມັນແລ້ວພີ່ນ້ອງເອີຍເນາະ. ພໍ່ເພິ່ນກະໂທມາໃຫ້ເຮັດພີ່ນ້ອງເອີຍເນາະ. ບ່າວຕູນເພິ່ນໄປພານ້ອງບອງ ແລ້ວກະບ່າວໂກ ນ້ອງອຳພອນໄປກິນຊີ້ນດາດພີ່ນ້ອງເອີຍເນາະ. ກະບ່າວນົງກະມີຢູ່ ຜູ້ໃຫຍ່ເພິ່ນຫັ້ນລະລ້ຽງ ແຕ່ບ່າວນົງກະຄາວຽກພີ່ນ້ອງເອີຍເນາະ. ບ່າວນົງກະຕ້ອງໄດ້ໄປເຮັດວຽກເຮັດງານກ່ອນ ເຮັດໃຫ້ມັນແລ້ວ ມື້ອື່ນຈັ່ງວ່າກັນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິກ່ອນ ພໍ່ແມ່ພີ່ນ້ອງເນາະ ຊິຂັບລົດຂັບລາງໄປກ່ອນ. ຄລິບນີ້ບ່າວນົງກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ກໍຂໍໂທດຂໍອະໄພນຳພໍ່ເພິ່ນທີ່ບໍ່ໄດ້ໄປກັບບ່າວຕູນພີ່ນ້ອງເນາະ ແລ້ວກໍນ້ອງບອງ ແລ້ວກໍບ່າວໂກ ນ້ອງອຳພອນ ທີ່ໄປກິນຊີ້ນດາດ. ກໍຂໍຂອບໃຈທາງພໍ່ຫຼາຍໆເດີເນາະ ທີ່ລ້ຽງ ເອີ້ນວ່າ ກໍຂໍໃຫ້ທາງພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີພໍ່ເດີ ຢ່າເຈັບຢ່າຈົນ ທີ່ລ້ຽງລູກໆ ທັງສີ່ທັງຫ້າຄົນ ພີ່ນ້ອງເອີຍເນາະ. ສາທຸ. ຄລິບນີ້ບ່າວນົງກໍຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ. ໄປ ບາຍບາຍ.